ນ້ຳໄຫຼລ້າງສະບາຍ ນີ້. ນີ້ເດີ ທາງຫຼັງເດີ. ໂດຍ ຂອບໃຈເດີ. ບໍ່ເປັນຫຍັງ ຊ່ອຍນະພີ່ນ້ອງ. ກ່ອນອື່ນໝົດກະກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບກັບບ່າວສາວຂວັນຄືເກົ່າເນາະພີ່ນ້ອງ. ກະໄດ້ມາຫາສາວດຳເນາະພີ່ນ້ອງ ແລ້ວພໍ່ແມ່ເພິ່ນວ່າມາລ້າງຜັກຢູ່ຫ້ວຍເນາະ. ມື້ນີ້ຊິພາພີ່ນ້ອງມາເບິ່ງສາວດຳລ້າງຜັກຫຍັງພີ່ນ້ອງ ແຕ່ກໍບໍ່ທັນຮູ້ເນາະ ກຳລັງຊິລົງໄປທາງຫ້ວຍເນາະພີ່ນ້ອງ. ຫ້ວຍຢູ່ບ້ານກໍແມ່ນຫ້ວຍນ້ອຍນີ້ແຫຼະ ບໍ່ໄດ້ໃຫຍ່ຫຼາຍປານໃດພີ່ນ້ອງ. ນີ້ເນາະ ນີ້ກໍຊິເປັນໝູ່ບ້ານຂ້ອຍເອງເດີພີ່ນ້ອງ ໝູ່ບ້ານສາຄອນ. ນີ້ແຫຼະບັນຍາກາດ ມື້ນີ້ກໍແດດອອກແດ່ ແດດອອກຕອນແລງພີ່ນ້ອງ. ຝົນຫາກະເຊົາຫວ່າງ 2-3 ໂມງພີ່ນ້ອງ. ເອົາ ໄປເບິ່ງສາວດຳເຮັດຫຍັງກັນເນາະ ຫຼືວ່າໄປລ້າງຜັກລ້າງ ໄປເບິ່ງນຳກັນເລີຍເນາະ. ຍ່າງໄປເລີຍເນາະ. ນີ້ກໍຊິເປັນເຮືອນທີ່ວ່າເຂົາເຈົ້າຢູ່ໃກ້ຫ້ວຍພີ່ນ້ອງ. ນີ້ເນາະ ນີ້ກໍຮອດແລ້ວ. ວ້າ ລ້າງຜັກ ນີ້ກໍຊິເປັນຜັກຫອມປ້ອມເດີພີ່ນ້ອງ. ຜູ້ໃດບໍ່ເຄີຍຈັກເຄີຍເຫັນເນາະພີ່ນ້ອງ ຫຼືວ່າທາງໄທເຂົາເອີ້ນ ຄົນໄທເຂົາເອີ້ນຜັກຫຍັງລະ? ຜັກຊີລາວບໍ່? ຜັກຊີລາວ. ຕົ້ນຊາຍບໍ່? ຂ້ອຍກໍບໍ່ຈັກຄືກັນ. ນີ້ເນາະພີ່ນ້ອງ ຖ້າຜູ້ໃດເຫັນກໍຝາກຄອມເມັນແດ່ເນາະວ່າຜັກຫຍັງເນາະ. ທາງລາວ ທາງຄົນລາວເອີ້ນວ່າຜັກຫອມປ້ອມພີ່ນ້ອງ. ນີ້ສາວດຳລ້າງຜັກຄົນດຽວເດີ. ຄາວດຽວສູ່ເພິ່ນລ້າງ. ຄືບໍ່ລົງເລີຍ ເລິກແຮງບໍ່? ແມ່ນ ມັນເລິກ ຢ້ານມັນເປຍ ກໍເລີຍບໍ່ລົງ. ອໍ ນີ້ກໍຊິເປັນລາວຢູ່ກັບລໍ້ເນາະພີ່ນ້ອງ ຄືວ່າອາໄສຄວາມໜັກຂອງຜັກກໍເບົາລົງເນາະ ໃນການຖື. ນີ້ກໍຊິເປັນຫ້ວຍແຖວແຄມບ້ານເລີຍພີ່ນ້ອງ. ຫ້ວຍນີ້ເຂົາເຈົ້າໃສ່ຢູ່ນາເນາະ ແຕ່ວ່າຫ້ວຍໂຕນີ້ຫຼາຍຄອບຄົວພີ່ນ້ອງ ວ່ານ້ຳມີຄຸນປະໂຫຍດຫຼາຍ. ແຕ່ກີ້ຫັ້ນ ຊ່ວງຍັງບໍ່ທັນມີນ້ຳປະປາ ຫຼືວ່າບໍ່ທັນເຈາະນ້ຳນີ້ ໃສ່ນ້ຳໂຕນີ້ແຫຼະພີ່ນ້ອງ. ອາບນ້ຳອາບໃນກໍແມ່ນອາບຢູ່ນີ້ໝົດ ໝົດໃນໝູ່ບ້ານນີ້ ອາບຢູ່ນີ້ໝົດ. ມື້ນີ້ກໍໄດ້ພົບພໍ້ສາວດຳເນາະ ມື້ນີ້ໄດ້ລ້າງຜັກ. ມື້ນີ້ລາວໜຶ້ງເຂົ້າແລ້ວ ເຫັນຢ່າງ ເອົານີ້ຕິ ນ້ຳກ້ອງນີ້. ໂອ້ຍ ໄດ້ແຕ່ຍິ້ມເນາະ. ໂອ້ຍ ອາຍ. ສາວດຳອາຍເນາະພີ່ນ້ອງ ແຕ່ວ່າຄລິບຫວ່າງຫຼັງ ສາຄອນກໍໄດ້ໃຫ້ເງິນເນາະພີ່ນ້ອງ 50 ພັນເນາະ. ໂອ້ ຍິ້ມເນາະ ທັງເວົ້າທັງເງິນພີ່ນ້ອງ. ສາວໄພກໍຍິ້ມຫັ້ນແຫຼະ ເລື່ອງໄດ້ເນາະ ສາວໄພກໍດີອົກດີໃຈເນາະພີ່ນ້ອງ. ເບິ່ງ ຊອຍຢື້ໃຫ້. ເບິ່ງຊິເອົາຜັກຢື້ໃຫ້ໃກ້ໆເນາະພີ່ນ້ອງ ໃຫ້ສາວດຳ. ມື້ອື່ນນີ້ຊິລົງຕະຫຼາດເອງ. ນີ້ກໍລ້າງຊິແລ້ວເດີພີ່ນ້ອງ. ໃສ່ຊຸດນອນບໍ່ໄດ້ນອນເດ້ນີ້. ສາວດຳ ຖືວ່າສະຖານະໂສດເນາະພີ່ນ້ອງ. ຊິຊອຍນີ້. ໄວ ໄວເນາະພີ່ນ້ອງ ລາວລ້າງ ຖືວ່າດິນຕິດຮາກ ຜັກຫອມປ້ອມກໍບໍ່ຫຼາຍ. ນີ້ຄວາມສະອາດພີ່ນ້ອງ. ນີ້ມາເບິ່ງຕອນເປື້ອນ. ລ້າງກັບນ້ຳທຳມະຊາດເດີພີ່ນ້ອງ. ນ້ຳກໍບໍ່ແມ່ນວ່າຊິເປື້ອນດອກ ນ້ຳສະອາດ. ນ້ຳນີ້ເພາະວ່າໃຊ້ແຕ່ກີ້ນີ້ກໍໃຊ້ອາບໃຊ້ຖູນີ້ແຫຼະພີ່ນ້ອງ ຊັກຂອກຊັກເຄື່ອງ ຊ່ວງບໍ່ທັນມີ ຊ່ວງບໍ່ທັນຈະເລີນພີ່ນ້ອງ ຕອນຍັງນ້ອຍໆ ກໍມາອາບແຖວນີ້ແຫຼະ. ມາເບິ່ງສາວດຳລາວລ້າງແບບໃກ້ຊິດເນາະ ມື້ນີ້ເນາະພີ່ນ້ອງ. ສາຄອນກະໄດ້ແຕ່ຖ່າຍໃຫ້ກຳລັງໃຈເນາະພີ່ນ້ອງ. ຄືວ່າສ່ວນຫຼາຍນີ້ບ່າວໄທມັກເບິ່ງຫຼາຍໆເນາະ ຄລິບຂ້ອຍເນາະພີ່ນ້ອງ. ຄືວ່າຜູ້ໃດເບິ່ງກະຝາກຂອບອົກຂອບໃຈເນາະ ແຕ່ວ່າໄດ້ເບິ່ງແລ້ວເນາະພີ່ນ້ອງ ຫາກເບິ່ງແລ້ວກະຝາກກົດໄລ້ກົດແຊເນາະ ເພື່ອເປັນກຳລັງໃຈ ຫຼືວ່າກົດຕິດຕາມໃຫ້ເດີ. ຄລິບກໍບໍ່ມີຫຍັງເນາະພີ່ນ້ອງ. ນີ້ແຫຼະບັນຍາກາດແຖວບ້ານ ທາງຟາກນີ້ກໍຊິລ້ຽງງົວເນາະພີ່ນ້ອງ. ຈັກງົວຜູ້ໃດບໍ່ຮູ້. ຄົນທີ່ແບບຢູ່ໃກ້ຫ້ວຍໃກ້ຫຍັງກໍຊິສະບາຍແດ່ເນາະ ເວລາລ້າງຖອກລ້າງຖ້ວຍກໍບໍ່ໄດ້ໃຊ້ນ້ຳປະປາ ຫຼືວ່ານ້ຳໂຟມເນາະພີ່ນ້ອງ. ເຂົາເຈົ້າຊິໃຊ້ນ້ຳໂຕນີ້ມາລ້າງຊັກຂອກຊັກເຄື່ອງໄວ້ນີ້ ນີ້ ຄົນທີ່ເຂົາເຈົ້າຢູ່ໃກ້ຫ້ວຍເນາະ. ສ່ວນສາວດຳ ຫຼືວ່າສາວຕຸກຕາກໍຊິຢູ່ໄກແດ່ເນາະພີ່ນ້ອງ ສ່ວນໜ້ອຍຊິວ່າຊິມາຫ້ວຍເນາະ. ສາວດຳແບບລ້າງບໍ່ໄດ້ຍິ້ມເລີຍເດີພີ່ນ້ອງ. ເກັບອາການໃນໃຈ ບໍ່ຢາກບອກໃຜເນາະ. ລົງຕະຫຼາດໃນມື້ອື່ນຈັກໂມງເນາະ ລົງຕະຫຼາດນີ້? 3 ໂມງເຊົ້າ. ຮະ? 3 ໂມງເຊົ້າ. 3 ໂມງເຊົ້າ. ແມ່ນ. ໂລເທົ່າໃດເດ້ຜັກນີ້? ບໍ່ທັນຮູ້ຄືກັນ ບໍ່ລົງຕະຫຼາດດົນນະ. ກຸເທື່ອນີ້ຂາຍໂລເທົ່າໃດຊ່ວງນັ້ນ? 40 50 ພັນນີ້ແຫຼະ. 40 50 ພັນ. ແມ່ນ. ເງິນໄທນີ້ໄດ້ເທົ່າໃດວະ ເງິນໄທ? ເງິນໄທບໍ? ປະມານເນາະ ປະມານເງິນໄທນີ້ຈັກບາດ? ຈັກ. ບໍ່ຈັກເນາະ. ຂ້ອຍກໍບໍ່ຮູ້ເນາະພີ່ນ້ອງ ເພາະວ່າສ່ວນໜ້ອຍຊິໄດ້ມີເງິນໄທເງິນບາດນີ້ແຫຼະ. ໃຊ້ແຕ່ເງິນກີບຍັງອືດເດີພີ່ນ້ອງ. ໂອ້ ໃຊ້ແຕ່ເງິນກີບນີ້ຍັງຫາຍາກເລີຍ. ນີ້ແຫຼະເນາະ ຢ່າດາວໝອກ ຢ່າດາມາເດີພີ່ນ້ອງ. ໃນການລ້າງຜັກຂອງສາວດຳມື້ນີ້ ເບິ່ງເພື່ອຄວາມບັນເທີງຫັ້ນແຫຼະ. ຊິໃສ່ຫຼໍ່ນີ້ເລີຍ ຊິໃສ່ຫຼໍ່ນີ້ເລີຍບໍ່? ນີ້ ຊິຊອຍ ຊິຊອຍເລີຍ ຊິຊອຍເນາະພີ່ນ້ອງ. ໂອ້ ຂາວແລ້ວເນາະ ລົດເຫື່ອແຮງສາວດຳເດ້ເນາະພີ່ນ້ອງ. ໄດ້ແຕ່ຖ່າຍລາວຊື່ໆ ແຕ່ລະມື້ແຕ່ລະເວັນ ກໍໄດ້ຊອຍໃຫ້ເບິ່ງ. ໃຫ້ຊອຍຢູ່ບໍ່ນີ້? ໂອ້ຍ ແຮງດີຕາຫວັນ. ແຮງດີບໍ່? ໂອ້ຍ ຄືບໍ່ບອກແຕ່ດົນ ຖ້າບອກແຕ່ດົນຊິຊອຍຢູ່ດອກ. ໃຜຊິກ້າໃສ່ ຫຍັງຊິບໍ່ກ້າໃສ່ເນາະພີ່ນ້ອງ. ໃສ່ຄົນເຮົາມັນບໍ່ໄດ້ຍາກເນາະ. ນີ້ ປ້າ ງາມໆ ຂຽວໆ ເດີພີ່ນ້ອງ. ສຸດຍອດ ສຸດຍອດ. ແບບກິນຊອຍຈຸນີ້ ອື້ຫື ຜັກກັບນີ້ໂຄດມັກເລີຍ ກໍຫອມປ້ອມ. ບໍ່ມີແຕ່ ມີຫຍັງໃນໂຮງຮຽນ? ມີແຕ່ຜັກຫອມປ້ອມວ່າຊິໄປຂາຍມື້ອື່ນ ຫຼືວ່າມີອັນນັ້ນແດ່? ມີໝາກພິກແດ່. ໝາກພິກນະບໍ່? ບໍ່ເຈັບແອວບໍ່? ຄືບໍ່ລົງໄປເລີຍທາງລຸ່ມ ລົງໄປລ້າງຢູ່ລຸ່ມເລີຍ. ບໍ່ ບໍ່. ບໍ່ເຈັບບໍ່? ຜັກຫອມປ້ອມນີ້ແມ່ນປູກບໍ່ໄດ້ຫົດນ້ຳເນາະພີ່ນ້ອງ ຊ່ວງນີ້ເພາະວ່າຝົນຕົກເນາະ ບໍ່ໄດ້ຫົດ ມັນກໍດີບ່ອນໜຶ່ງເນາະພີ່ນ້ອງ. ເຮັດຊ່ວງລະດູຝົນເດ້ ສັດຊ່ວງລະດູແລ້ງນີ້ ໂອ້ຍ ບໍ່ຫົດບໍ່ໄດ້ເດີ ຜັກນີ້ແມ່ນບໍ່ຂຶ້ນອີ່ຫຼີ ບໍ່ງາມປານນີ້ດອກ. ນີ້ກໍປະມານ 6 ໂມງຍັງເນາະພີ່ນ້ອງ ກໍຊິຄ່ຳໆແດ່ແຫຼະ. ລໍ້ເປື້ອນບໍ່? ແມ່ນ. ເອີ ຈັ່ງໃດກໍຈິງລ້າງອີກຢູ່ພຸ້ນ ໃສ່ນ້ຳໂປ້ມັນອີກ. ເລືອກຕົວຂີ້ລ້າຍ. ຖືກຝົນຫຼາຍ ຖືກຝົນຫຼາຍມັນຈະເຫຼືອງ. ເພາະວ່າຊ່ວງນີ້ເຮັດໜ້າຝົນເດ້. ນັກຖ່າຍຮູບ ເອີ ນັກຖ່າຍຄລິບນີ້ກະ ອັນທີ່ຊິຍຸເລາະເຂົານີ້ເນາະ. ເຕັງບໍ່ບອກເດ້. ຄ່ຳເດ້ ແລ້ວເນາະພີ່ນ້ອງ. ວ້າ ໄວອີ່ຫຼີ ລ້າງຄົນດຽວ. ນີ້ກໍຊິເປັນທາງແຖວບ້ານແລ້ວເນາະພີ່ນ້ອງ. ວ້າ ເບິ່ງໄມ້ເຕັມເລີຍ. ຮະ ໄປ ໄປ ໄປ. ຫຍັງ? ວ້າ ມີຄົນເອີ້ນສາວດຳມາກິນເຂົ້າໂພດພີ່ນ້ອງ. ຮະ? ສຸກແລ້ວບໍ່ຫັ້ນ? ແປກເສັ້ນ. ຄືວ່າຈະຕົ້ມເລີຍ. ຂ້ອຍຕົ້ມເລີຍ. ບໍ່ທັນຕົ້ມບໍ່? ຕົ້ມໄດ້ບໍ່? ແກ່ແລ້ວຕິ? ມັນແກ່ແລ້ວ ຂ້ອຍຊິຕົ້ມໄດ້ບໍ່? ນ້ອງລະແກ່ນະ. ຍັງບໍ່ທັນແກ່. ແນ່ນອນ ແກ່ແລ້ວ. ຢ່າຖ້າອີ່ມ. ເອີ ບາງເທື່ອອັນນັ້ນ ໃສ່ແມ່ມາກິນ. ແມ່ນ. ຂອບໃຈເດີ. ມາລ້າງຜັກມື້ນີ້ກໍໄດ້ໝານເນາະພີ່ນ້ອງ. ໝານເຂົ້າໂພດນະ ລາມປາກເລີຍມື້ນີ້. ເຮັດນ້ຳຫວານເນາະ ໄປເຮັດນ້ຳຫວານຊິໄດ້. ແມ່ຫອມປ້ອມແລ້ວນະ. ລືມຕົວແທນ. ເວົ້ານຳກ່ອນເລີຍຕິ ຊິຝາກຫຍັງເນາະ? ໂອ້ ອາຍບໍ່? ຄືບໍ່ເວົ້າ? ບໍ່ ບໍ່ເວົ້າ. ເວົ້າບໍ່ເປັນບໍ່? ບໍ່ ແມ່ນບໍ່? ຮະ? ບໍ່ກ້າເວົ້າ. ເວົ້າໂລດ. ໂອ້ ມີປີກ້ວຍນະພີ່ນ້ອງ ໝາກອຶ ມື້ອື່ນເອົາໄດ້ນະ. ເອົາໄວ້ໜູ. ໝູຍັງກິນໄດ້ຢູ່ ໜູໄດ້ກິນນະ. ໜູມັນກິນ. ພໍຈີພໍຈະ ຖືກໃຈເນາະ ປ້າ ເພງລາວ ຫຍັງອີປຸຍປໍຈາ. ບໍ່ຈັກບໍ່. ເພງຫຍັງ? ມີຫຍັງແດ່? ເພງເສື້ອມົ້ວ. ທາງລຸ່ມກໍຊິເປັນຍອດຜັກອຶເນາະພີ່ນ້ອງ. ເພງເສື້ອມົ້ວ. ຜັກອຶ ຍອດຜັກອຶຫວາ ເສດກິນຍອດຜັກອຶຫວາ. ຕົ້ມສົດນ້ຳ ຈ້ຳແຈ່ວ. ນີ້ແລ້ວເນາະພີ່ນ້ອງ ສາວດຳລາວຊິເຮັດກິນເອງ ແລ້ວລ້າງຜັກແລ້ວລາວກໍຊິເຮັດກິນ. ກິນກໍແມ່ນຕົ້ມຍອດຜັກອຶເນາະພີ່ນ້ອງ ກັບແຈ່ວໝາກເຜັດ ແຈ່ວໝາກພິກເນາະ. ປາຫຍັງ? ເອົ້າ ຖ້າແມ່ຈະເຫັນສ່ຳນີ້ນີ້ ຂາຍແລ້ວ. ຈະໄດ້ເງິນແລ້ວກະສັດ. ໝົດແລ້ວວ່າຊັ້ນນີ້ ໃສ່ເຫັນຍັງບັກຫຼາຍຢູ່. ພີ່ນ້ອງ ລ້າງຜັກແລ້ວກໍໜຶ້ງເຂົ້າອີກ. ນີ້ເຂົາຈອດແລ້ວ ຄືບໍ່ໃສ່ເລີຍຕອນ. ບໍ່ໜ້ອຍ ຮະ ບໍ່ໜ້ອຍດາ. ມັນບໍ່ປ້ອງວ່າບໍ່ຕ້ອງໃສ່ພື້ນຫຼາຍ ບໍ່ປ້ອງເອົາແມ່ແຕກດາ. ຂ້ອຍວ່າແຫຼະ ໃຫ້ເຈົ້າເບິ່ງ ບໍ່ໃຫ້ມັນຂາດໄຟ ບໍ່ໃຫ້ຟືນມັນອອກມາທາງນອກ ແລ້ວມັນຈະຊິດັບເລີຍ. ຍັງຊຸນລະມຸນໃນການດັງໄຟເນາະພີ່ນ້ອງ ເຊິ່ງວ່າໄຟໄດ້ດັບ ເປັນຍ້ອນຟືນບໍ່ຈັກປຽກ. ເຂົ້າຫາ ເຂົ້າກໍບໍ່ທັນ ຫາກຳລັງຊິກຂ້າງໜຶ່ງເນາະພີ່ນ້ອງ ໄຟດັບຊະ. ຊິໄດ້ກິນເຂົ້າຢູ່ເດ້ມື້ນີ້ນີ້ ສາວດຳ. ດີເດ້ ແກງເຫັດປວກເລີຍນີ້. ເຈົ້າບໍ່ກິນບໍ່? ເພິ່ນກໍບໍ່ກິນຄືກັນ. ໃຜບໍ່ລຸກເດ້. ບໍ່ແມ່ນ ມັນຈະຢູ່ນີ້ຈະຈຶ່ງບໍ່ໄດ້ກິນ ຖ້າຈະຢູ່ເຮືອນຈະໄດ້ກິນ. ນັ່ງລົງ ນັ່ງ ນີ້ ລຸກແລ້ວ. ນີ້ສີກຜັກນີ້ ເບິນ ມາສີກຜັກນີ້. ໄປໄຫນ ຢ່າດຶງ. ເຈັບໂຕດ ເຈັບໂຕດ. ດື້ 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 ດື້. ຈະແບ່ງກັບອີນັ້ນບໍ່? ກໍອີກີ້ບໍ່? ບ່ອນໜ້າເຮືອນເຈົ້າຫັ້ນບໍ່? ເອີ ປ້າ ໄດ້ໂຄດຫຼາຍເລີຍ ໄດ້ກົກກ້ວຍຈົນຮອດກົກມະຂາມ. ເຫັນໝົດ ເຫັນສອງຄົນບໍ່ເຈົ້າບໍ່? ເອີ ຄິດວ່າເຫັນຄົນດຽວ ແຕ່ເຫັນຄົນດຽວພໍດີ ຝາກມື້ອື່ນ ນີ້ໃຫ້ສາວດຳລາວຂາຍນີ້. ຄິດວ່າເຮັດປວກປ່ອງໄດ້ດອກຫຍ້ານີ້. ເອົາໄປຂາຍຫຍ້າກໍດີ ເອົາໄປຂາຍຂອງອີ່ແມ່ນີ້. ເຈົ້າຂາຍບໍ່? ໄດ້ 40 ພັນ. ປ້າ ນີ້ກໍບໍ່ຝາກ. ບໍ່ຮູ້ ຂ້ອຍກໍບໍ່ຮູ້. ຝາກແຕ່ ນີ້ມາຫຼິ້ນຕົວນີ້ປຸ້ຍໄວ້ ມາຫຼິ້ນຕົວນີ້ມາ ບໍ່ຫຼິ້ນຕົວສີກແລ້ວອັນໄວ້ ເດີ ສີກຜັກ ສີກຜັກ ສີກຜັກ. ໂອ້ ຜູ້ສາວ ໂອ້ ສາວກີ້ເນາະ ວ້າ ຫາກໍໄດ້ພົບພໍ້ ສະຖານະຍັງຄືເກົ່າ ໜ້າແດງ ມາເຂີນແຮງເນາະ. ມາຫຍັງຕອນນີ້? ເຮັດຫຍັງ? ໄດ້ເຮັດເອົາໄປຂາຍຢູ່ບໍ່ຫຍັງ? ເອົາໄປກິນ ກິນ ກິນ. ຈະນອນນີ້ບໍ່ ຫຼືວ່ານອນຢູ່ພຸ້ນ ຢູ່ຖຽງນານີ້ ຫຼືວ່ານອນຢູ່ລຸ່ມ? ນອນຢູ່ ຢູ່ນີ້ບໍ່? ອໍ ມື້ນີ້ໄດ້ໄປໃສມື້ນີ້? ຢູ່ເຮືອນ. ຈະໄດ້ຄືໄປເພາະເຫັດນີ້ ສອງຄົນໄປຈົ້ານີ້ ມີຄົນເພາະເຫັດກັບຜູ້ນີ້ ກັບຜູ້ນີ້. ໄປເຮືອນຂ້ອຍ ພາໄປສາກໂທລະສັບ ສາກໂທລະສັບກໍເລີຍເຈີເນາະ. ເອີ ຂ້ອຍກັບເດັກ ຄືບໍ່ວາງແຜນກັນ ເອີ ຂາຍນະ ໄດ້ເອົາເງິນຕົວນີ້ແບ່ງກັນ ຄືຄິດແບບນັ້ນບໍ່? ບໍ່ ຄິດວ່າແບ່ງເຮັດປວກໄວ້ເນາະ. ປ້າ ຖືວ່າຄວາມຄິດອັນບໍ່ສຽວສະຫຼາດເນາະ. ບໍ່ຢາກກິນ. ແມ່ນບໍ່ຢາກກິນ ກິນເຂົ້າຕົ້ມ. ໂອ້ຍ ສະຫຼຸບວ່າຊິໄດ້ກິນເຂົ້າ ຫຼືຊິໄດ້ກິນໄມ້ເໝາະເຂົ້ານີ້? ປ້າ ສາວໝໍເນີດເນາະພີ່ນ້ອງ. ຊ່ວງນີ້ບໍ່ໄດ້ດຳນາເລີຍ ຍິ້ມແຍ້ມແຈ່ມໃສເບີກບານ. ຊ່ວງນັ້ນດຳນານີ້ ໂອ້ຍ ເຂົາເຈົ້າດຳໄວໆເລີຍ. ໝໍເນີດເດ້ ບໍ່ໄດ້ໄດ້ບໍ່ເຫັດປວກແບບນີ້? ຄັນຊິໄປຫາຫຍັງ ເຂົາບັງເອີນໄປເຈີຢູ່ເຮືອນ ໜ້າເຮືອນ ໜ້າເຮືອນອີ່ບຶນ. ຢ່າພາວ. ເຂົ້າຕົ້ມວ່າຊັ້ນ ຢາກກິນເນາະ ກິນຢູ່ເຮືອນລຸ່ມ. ເອົາອີ່ຫຼີ ຖືກໂລດ. ຜູ້ສາວມາຫາສາວດຳຫຼາຍເນາະມື້ນີ້ເນາະພີ່ນ້ອງ. ເປັນຜູ້ສາວຂຶ້ນໃໝ່. ສົນໃຈຈັບຈອງໄດ້ເດີ. ຫາກຜູ້ບ່າວໄທ ຫຼືວ່າສົນໃຈຈັບຈອງໄດ້ເນາະ ຕິດຕໍ່ຫາບ່າວສາຄອນໄດ້ເດີ. ບໍ່ວ່າຈະເປັນຜູ້ນີ້ ສາວກີ້ ສາວໝໍເນີດ ສາວບຶນ ສາວດຳເນາະ. ແຕ່ລະຄົນ ມີແຕ່ຄົນງາມໆເດີ ສາວບ້ານທ່າແຕງເນາະ. ຜູ້ນີ້ເດ້ ສາວຜູ້ນີ້ເດ້ ສາວຂີ້ໄຫ້. ເອີ ຖືກແລ້ວ ສາວຂີ້ໄຫ້. ບໍ່ເຕະ ວ່າມັນເປັນບ້າ ມັນເຕັ້ນເອງ ເອີ ມັນເຕັ້ນໄປອ້ອມເຮືອນ. ອ້ອມເຮືອນຢູ່ໃສ? ອ້ອມເຮືອນຜູ້ໃດ? ເຮືອນເອີລີ. ເອີລິດ. ມັນເຕັ້ນ ເຕັ້ນ. ເອີ ມີເພງບໍ່? ຫື? ບໍ່ມີເພງ ແຕ່ກໍເຕັ້ນ. ສຸດຍອດເລີຍປຸ້ຍ. ເປັນຊ່ຳອີ່ພໍ່ເວົ້າເປັນບ້າ ພໍ່ວ່າເປັນຕົບມື ເປັນກິນແລ້ວເຜັດກໍຕົບມື. ກິນເຂົ້າປຸ້ນອັນໃດເຜັດແລ້ວກໍຕົບມື. ໝູ່ບອກໃຫ້ກິນເຂົ້າ ບໍ່ກິນ. ສາວນີ້ຄືບໍ່ເວົ້າຫຍັງເນາະ. ຮຽນຫ້ອງ ປ.ຫຍັງລະປີນີ້? ມ.ຫຍັງລະປີນີ້? ມ.6. ປ້າ ຈົບປີໜ້າກໍໄດ້ເປັນທະຫານເລີຍເນາະ. ເອີ ສຽງຫຼີ ຖືກໃຈ. ນີ້ເນາະພີ່ນ້ອງ ຫຍອກສາວ ສາວຂຶ້ນໃໝ່ ສາວ ມ.ປາຍເນາະ. ທາງນັ້ນເດ້ ສາວ ມ.ຫຍັງ? ມ.ຕົ້ນບໍ່? ມັນໜ້າ ປ.ຫຍັງແຫຼະ? ມ.ຫຍັງແຫຼະ? ປີໜ້າ ມໍ 6 ມີ 6 ມໍ 6 ບໍ່ມີ. ເອົາ ປີນີ້ບໍ່ ເຂົາຊິເຮັດມີ ປໍ 6 ບໍ່ມີຕິ? ສະແດງວ່າລະວິດແລ້ວກໍ ປໍ 5 ຈະເສັງແລ້ວບໍ່? ມະເນີດຈະເສັງບໍ່ ປໍ 5 ແບບທຸກໂຮງຮຽນລະບໍ່ ເສັງຮ່ວມກັນ? ເສັງແລ້ວ ປໍ 5 ຊິຂຶ້ນ ມໍ 1 ແລ້ວແມ່ນບໍ່? ຄືວ່າທຸກໂຮງຮຽນຍັງຈຳເປັນອັນນັ້ນ. ເອົ້າ ບ້ານໂກງຫຍັງເຂົາບໍ່ໄດ້ອັນນັ້ນບໍ່? ໂຮງຮຽນບ້ານໂກງຍັງບໍ່ໄດ້ຮ່ວມກັນບໍ່? ເສັງບ້ານໂກງມາເສັງ ມີແຕ່ບ້ານໂກງກັບຫົວເມືອງ. ໂອ້ ແນວນັ້ນເນາະ. ສະແດງວ່າລາວກໍ ປີນີ້ກໍ ມໍ 1 ເນາະ ຖືວ່າ ມໍຕົ້ນ. ນີ້ກໍສາວ ມໍປາຍ ສາວ ມໍຕົ້ນ. ໂຕນີ້ເດ້ ສາວ ມໍກາງບ້ານ. ຖືກໃຈ. ນີ້ກໍແມ່ນຮຽນຈົບແລ້ວນະພີ່ນ້ອງ ຈົບ ມໍ 6. ຈົບ ມໍ 6. ເອົາ ໄປແລ້ວ ບາຍບາຍ ບາຍບາຍໃສ່ກ້ອງແດ່ຕິ. ໂອ້ ໃສ່ ສາວເດ້ ຜູ້ສາວເດ້ ໃສ່ ສາວກີ້ເດ້ ສາວກີ້ເດ້ ສາວກີ້ ສາວກີ້ອາຍ. ເອົາ ຈົບສ່ຳນີ້ແຫຼະ ບາຍບາຍ. ເອົາ ຄລິບນີ້ກໍຊິຈົບສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ຫາກຜູ້ໃດເບິ່ງກໍຝາກກົດໄລ້ກົດແຊແດ່ເດີ ກົດຕິດຕາມນຳເນາະພີ່ນ້ອງ. ຄລິບມື້ນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າເບິ່ງສາວດຳເນາະ ລາວເຮັດຫຍັງແດ່ຕອນແລງ. ເລີກວຽກມາກໍເລີຍມາຖ່າຍຄລິບສາວດຳເນາະພີ່ນ້ອງ. ມື້ນີ້ກໍໄດ້ ຄືທຸກຄົນເຫັນແລ້ວເນາະ ຖ້າຜູ້ໃດເບິ່ງຄລິບແລ້ວກໍຊິເຫັນສ່ຳນັ້ນແຫຼະພີ່ນ້ອງ. ຖ້າຜູ້ໃດເບິ່ງກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈໃຫ້ສາຄອນມັກມ່ວນ Channel ນະພີ່ນ້ອງ. ເອົາ ຄລິບນີ້ກໍຊິຈົບສ່ຳນີ້ແຫຼະ ບາຍບາຍ.